ມື້ອື່ນກໍຄືລົມກັນແລ້ວເນາະ ແຕ່ວ່າຖ້າເປັນໄປໄດ້ນີ້ ຢູ່ໄດ້ບໍ່? ເມື່ອຢູ່ ສົມມຸດແກ່ນ້ຳແກ່ໃນເຮົານະ ເມື່ອຢູ່ພຸ້ນ ກໍໄດ້. ເພາະວ່າແມ່ນຫຍັງ ຂ້ອຍຊິເວົ້າຕົງໆເດີ ຂ້ອຍຊິເວົ້າຕົງໆນຳເຈົ້າເລີຍຊະ ເພາະວ່າ FC ເພິ່ນກໍຄອມເມັນຫຼາຍນະ ຖ້າຢູ່ນີ້ກໍບໍ່ແມ່ນດອກວ່າປູ່ຍ່າເພິ່ນບໍ່ດີຈັ່ງຊັ້ນຈັ່ງຊີ້ ກໍເພາະວ່າມັນມີແຂກັບ FC ແລ້ວຫັ້ນນະ ເກງໃຈເພິ່ນເນາະ. ແມ່ນ ມີແຂກັບ FC ແລ້ວ ແບບວ່າເຮົາເຂົ້າຖ່າຍ ເຂົ້າຊ່ວຍເຫຼືອນ້ອງຕຸກ ເວລາເຮົາຊື້ຜ້າອ້ອມ ຊື້ນ້ຳ ຊື້ນົມ ຊື້ຫຍັງເຂົ້າໄປຝາກ ມັນຊິບໍ່ເປັນການສ່ວນຕົວ ເພາະວ່າມັນເປັນເຮືອນເພິ່ນ ມັນບໍ່ແມ່ນເຮືອນນ້ອງຕຸກເອງຫັ້ນນະ ແລ້ວມັນຊິລົບກວນເພິ່ນເກີນໄປ. ເພິ່ນກໍບໍ່ແມ່ນດອກວ່າເພິ່ນບໍ່ຢາກ ບໍ່ໃຫ້ເຂົ້າ ບໍ່ໃຫ້ຢູ່ ບໍ່ໃຫ້ຖ່າຍ ກໍມັນເຮົາເກງໃຈເພິ່ນເອງຫັ້ນນະ. ຖ້າເປັນໄປໄດ້ນະ ຄວາມຄິດເຫັນຂ້ອຍ ສະໃຫ້ເມືອຢູ່ພຸ້ນແລ້ວ ແກ່ເອົານ້ຳໃນນະ ມັນອີກຢ່າງເຈົ້າກໍສະດວກດູແລລູກໂຕເອງ ເພາະວ່າເທົ່າທີ່ຂ້ອຍເບິ່ງນີ້ ບໍ່ແມ່ນດອກວ່າເຂົາເຈົ້າຜິດກັນ ກໍຄືບໍ່ປານໃດນະ ດອງກັນກໍແລ້ວ ຄືບໍ່ເຫັນຂ້ອຍເວົ້າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຕອນນີ້ກະເຮົາກະໄດ້ຄຸຍກັບໝໍເປັນທີ່ຮຽບຮ້ອຍແລ້ວ ບໍ່ໄດ້ອອກ ບາດນີ້ເພິ່ນໃຫ້ພັກຟື້ນກ່ອນຈັກຄືນໜຶ່ງ ແລ້ວເຮົາຊິມາລົມເລື່ອງການວາງ ຊິເອົານ້ອງຕຸກມາສົ່ງ ຊິເມືອສົ່ງເຮືອນປູ່ບໍ່ ຫຼືວ່າເຮືອນນ້ອງຕຸກເອງບໍ່. ອັນນີ້ກະຊິລົມກັບພໍ່ຈ້ອຍເບິ່ງອີກຄັ້ງໜຶ່ງ ເພື່ອຄວາມສະດວກຄວາມສະບາຍຂອງນ້ອງຕຸກແລ້ວ ແລ້ວກະເພື່ອ FC ຜູ້ທີ່ເຊຍ ແລ້ວເຮົາຊິລົມເບິ່ງເນາະ ວ່າຊິເປັນຈັ່ງໃດ ກໍຕ້ອງເບິ່ງນຳກັນ. ອັນນີ້ກະເນາະພີ່ນ້ອງ ທີມງານເພິ່ນກໍໄດ້ລົມກັນຢູ່ກັບພໍ່ຈ້ອຍຂອງນ້ອງຕຸກ ເຮົາກໍເປີດຄລິບຢູ່ປະ ເພື່ອບໍ່ເປັນການເສຍເວລາພີ່ນ້ອງເອີຍ ໄປຟັງນຳກັນເລີຍ. ທີມງານເພິ່ນລົມກັນຫຍັງກໍບໍ່ໄດ້ຍິນ ຕອນນີ້ຢູ່ໄກພີ່ນ້ອງເອີຍ ໄປ. ນ້ອງຕຸກບໍ່ເຂົ້າໂຮງໝໍກໍເຮົາຮອດບໍ່ໄດ້ອອກມາພຸ້ນແຫຼະມື້ອື່ນ. ເດືອນ 3 ເນາະ. ແມ່ນ. ເດືອນ 3 ມື້ 3 ຄ່ຳຊ້ຳ. ຢູ່ບ້ານບໍ່ໄດ້ມີບໍ່ ບ້ານເຈົ້າ? ມີກັນປະຕູເລົ້າເດ້. ບ້ານນັ້ນເຈົ້າເດ້ ສະເພາະເຈົ້າມີບໍ່? ມີຄືກັນ. ເຮັດຄືກັນເນາະ. ເຮັດຄືກັນ ຫາກແຕ່ວ່າເພິ່ນບໍ່ໄດ້ຄົບງານບໍ່? ຄົບງານ ງານຢູ່ໃດ? ງານຢູ່ບໍ່? ງານ. ບ້ານຂ້ອຍບໍ່ງານດອກ. ມັນກໍເປັນແຕ່ລະບ້ານນັ້ນແຫຼະເນາະ ມັນບໍ່ຄືກັນ. ແມ່ນແລ້ວເນາະ ບ່າວຈ້ອຍ. ມີແຕ່ຢາກລົງນີ້ເດີເນາະ ບ່າວຈ້ອຍນັ້ນ ບ່າວຈ້ອຍນີ້ເດີ. ດຽວນີ້ນະ ຖ້າເຮົາຖ່າຍຄລິບກໍມັນເລີ່ມແບບວ່າປົກກະຕິແລ້ວ ອາການນ້ອງເພິ່ນໂອເຄແລ້ວຫັ້ນນະພີ່ນ້ອງເນາະ. ໂດຍ ເຮົາຊິບໍ່ຈັກຊິຄຸຍກັນຫຍັງ ມີແຕ່ຄຸຍກັນເລື່ອງຊິເອົາບັນໄດຕໍ່ໄປບາດນີ້ນະ. ແມ່ນ. ນ້ອງເພິ່ນຈະປອດໄພແລ້ວ. ໂດຍ. ຊັ້ນຊະ. ມີແຕ່ຂ້ອຍຊິໄປອັນນັ້ນກ່ອນເດີ ນ້ຳກ່ອນເດີ. ໂດຍ. ມີແຕ່ຄຸຍກັບພໍ່ຈ້ອຍທະ. ເນາະ ພໍ່ຈ້ອຍເນາະ. ຊິໄປແທ້. ສະຫຼຸບນະວ່າຊິພານ້ອງຕຸກນະ ເມືອຢູ່ເຮືອນລາວເອງບໍ່ ຫຼືວ່າຈັ່ງໃດ? ຄຸຍກັບເມຍ. ເພາະວ່າຢາກໃຫ້ເມືອຢູ່ເຮືອນເອງພຸ້ນແຫຼະ ສຳບາຍກວ່າ. ເຈົ້າວ່າໃດ? ເຈົ້າຄຸຍກັບເມຍເຈົ້າແລ້ວບໍ່? ຄຸຍຢູ່. ອັນນີ້ກໍເປັນຄວາມເຫັນຂອງຂ້ອຍເດີ ຂ້ອຍວ່າຢາກໃຫ້ເມືອຢູ່ເຮືອນເຈົ້າຂອງ ຊຸມຂ້ອຍຊິເຂົ້າໄປຊ່ວຍເຫຼືອມັນກໍງ່າຍແມ່ນບໍ່? ມັນບໍ່ລົບກວນປູ່ຍ່າລາວ ບໍ່ລົບກວນເພິ່ນ. ເພາະຢູ່ເຮືອນເພິ່ນກໍແມ່ນຢູ່ ມັນບໍ່ຄືເຮືອນໂຕເອງ ໂຕເອງນະພາກັນເຮັດຫຍັງກໍເຮັດໄດ້. ຄັນວ່າໄປເອົາແຕ່ລູກແຕ່ເຕົ້ານັ່ງຢູ່ນອນຢູ່ ມັນກໍອາຍເພິ່ນແມ່ນບໍ່? ເຮົາເປັນລູກໃພ້ຫັ້ນນະ ຢ້ານຄິດແບບນັ້ນ. ມາເຂົ້ານຳແມ່ນຳ ອັນນີ້ກໍອີກທີໜຶ່ງ. ແມ່ນ ປຶກສາລູກ ຄືແບບນີ້ແລ້ວນີ້ ເຮົາລົງມານີ້ ກໍຄືວ່າແຫຼະ ມັນຍາກ ໃຜກໍເນາະ ເພິ່ນກໍຍາກຄືກັນ. ເນາະ ບ່າວຈ້ອຍ. ແມ່ນ. ເມືອພຸ້ນລະ ເຈົ້າກໍຊິໄດ້ເບິ່ງແຍງແບບສະດວກສະບາຍ ຂ້ອຍວ່າເນາະ. ເຮືອນເຈົ້າຂອງ. ເພາະວ່ານ້ອງເພິ່ນນີ້ກໍບໍ່ໜ້າຈະອັນນັ້ນປານໃດ ບໍ່ໜ້າຊິຍາກແຮງປານໃດ ເພາະວ່າຢູ່ກຳຢູ່ຄຳກໍບໍ່ໄດ້ເຖິງຂັ້ນວ່າຢູ່ປານນັ້ນ ມີແຕ່ວ່າຕົ້ມນ້ຳກິນຫາ ນັ້ນເດ້ ທ່ານໝໍເພິ່ນບໍ່ໄດ້ໃຫ້ຢູ່ເນາະ ບ່າວຈ້ອຍ. ຄັບ ນ້ຳໃນນະ ເຮົາກໍຂົນມາໄວ້ກ່ອນເນາະ. ຂົນໄວ້. ແລ້ວກໍ ແຕ່ລົດໄຖໃສ່ປຸຍ. ແມ່ນ ໄວ້ ສົ່ງຕົບເສື້ອລູກຫຼານນ້ອຍ ແລ້ວກະນ້ຳອາບລາວຫັ້ນແຫຼ້ວ. ກະມື້ໜຶ່ງສອງມື້ໄປຂົນເນາະ. ແມ່ນ ຜູ້ເປັນພໍ່ກໍຊິໄປເຮັດງານກໍບໍ່ໄດ້ເດ້ເນາະ. ແມ່ນແຫຼະ ໄປຊິໃຫ້ພໍ່ກັບແມ່ເບິ່ງຕະຫຼອດກໍບໍ່ໄດ້ ກໍເບິ່ງນຳກັນ. ເບິ່ງນຳກັນ ອີ່ຫຍັງກໍໄດ້. ຖ້າສົມມຸດວ່າເນາະ ອັນນີ້ເວົ້າຄວາມອີ່ຫຼີ ມັນບໍ່ແມ່ນຈັ່ງຊັ້ນຈັ່ງຊີ້ດອກ ເພິ່ນເມືອຢູ່ເຮືອນປູ່ເຮືອນຍ່າ ເຮົາອາດຊິບໍ່ຄ່ອຍໄດ້ເຂົ້າໄປ ທາງທີມງານເຮົາອາດຊິບໍ່ຄ່ອຍໄດ້ເຂົ້າໄປເນາະ. ແມ່ນແລ້ວ ເຈົ້າກໍຮູ້ຢູ່ວ່າເປັນຈັ່ງໃດຫັ້ນນະ ວ່າມັນຊິມີຜົນກະທົບທາງນັ້ນ. ອັນນີ້ເຮົາໂຟກັສຊ່ວຍນ້ອງຕຸກກັບລູກດຽວນີ້ນະ. ແມ່ນ. ເຮົາບໍ່ໄດ້ໂຟກັສຊ່ວຍຜູ້ອື່ນໃດ ເລື່ອງຜູ້ອື່ນນະບໍ່ກ່ຽວ ຢາກຊ່ວຍນ້ອງຕຸກກັບລູກນີ້ ຜູ້ໃຫຍ່ເພິ່ນບອກນະ. ເຈົ້າກໍລອງປຶກສາກັນເບິ່ງອີກເທື່ອໜຶ່ງ ກັບລູກພ້ອມ ກັບລູກແດ່ ກັບເມຍແດ່ ເຈົ້າປຶກສາກັນເບິ່ງໂລດ. ລູກເຂີຍນຳເນາະ ໃຊ້ການສາມສີ່ຄົນເທົ່າກັນນັ້ນແຫຼະ. ໃຫ້ເມືອຢູ່ເຮືອນໂຕເອງກໍດີແບບໜຶ່ງ ຢູ່ເຮືອນເພິ່ນກໍ ຫ້ວຍ ເຈົ້າກໍຢາກຢູ່ເຫິງກໍເກງໃຈເພິ່ນນີ້ແຫຼະ. ແມ່ນບໍ່ ບ່າວຈ້ອຍ? ແລ້ວຢູ່ເຮືອນເພິ່ນເນາະ ບ່າວຈ້ອຍ. ແມ່ນບໍ່ ບ່າວຈ້ອຍ? ຢູ່ເຮືອນເພິ່ນນີ້ມັນຢາກນັ້ນໃດ. ແມ່ນແລ້ວ ແມ່ນກວ່າ ເຈົ້າກໍໄດ້. ແມ່ນບໍ່ ບ່າວຈ້ອຍ? ແມ່ນ. ມີແຕ່ມື້ອື່ນຕອນເຊົ້າລະຕຽມໄວ້ໂລດ ບ່າວຈ້ອຍ ມາລະຂຶ້ນລົດກຸບກັບໄປ ບໍ່ໄດ້ອົນ. ມີແຕ່ມື້ອື່ນເຊົ້າລະແຈ້ງເພິ່ນໄວ້ ແຕ່ຂ້ອຍເກັບເຄື່ອງເມືອລະໄດ້ໂລດນະ. ເພິ່ນກະຂຽນໃບໃຫ້ເຮົາອອກ. ຄັນຖາມແຕ່ຂ້ອຍມາຈຶ່ງບອກເພິ່ນອີກ ພໍດີສວາຍອີກເດ້. ຍັງບໍ່ໄດ້ເມືອອີກຕິ. ເມືອກໍສວຍ ເພື່ອມາແລ່ນຂຽນໃບອອກອີກ. ຕອນເຊົ້າຕື່ນເຊົ້າມາກໍແຈ້ງເພິ່ນໄວ້ວ່າ ເອີ ຊິອອກ ຄັນເພິ່ນມາແລ້ວກໍໄດ້ ຊິໂທບອກອັນພີ່ນ້ອງມາຮັບເອົາ ກໍວ່າໄປ. ມັນກໍຊິງ່າຍບໍ່ນີ້ ເພິ່ນມາຮອດກໍອຸ້ມລູກອຸ້ມຫຼານຂຶ້ນລົດ ມຶງເມືອ ແບບນັ້ນແລ້ວ ເຂົາວ່າ. ເຫັນບໍ່ FC ເບິ່ງຄລິບເມຍເຈົ້າກັບເຈົ້ານະ ເພິ່ນເມັ້ນນະ ເມຍງາມແທ້ ຊ່າງຈ່ອຍນີ້ ເພິ່ນວ່າ ໄດ້ເມຍງາມອີ່ຫຼີ ເພິ່ນວ່າ. ມີແຕ່ວ່າເຄຍກັນໃຫ້ມັນຕົກແຕກເດີ ຊິໄປຢູ່ໃສກໍໄດ້ ເພາະວ່າເວລາເມືອສົ່ງແລ້ວ ແທ້ເຮົາຕ້ອງເມືອສົ່ງໃຫ້ເຖິງທີ່ບາດດຽວເລີຍເດ້ເນາະ. ວ່າຊິຢູ່ລົງໃສນອນໃສເນາະ. ແມ່ນ ລົງໃສ ຢາກໃຫ້ເຄຍກັນໃຫ້ມັນຕົກແຕກໂລດຫັ້ນແຫຼ້ວເນາະ ບ່າວຈ່ອຍ ເນາະ ບ່າວຈ່ອຍເນາະ. ແມ່ນໆໆ. ມີຮອດຫວ່າງອອກເນາະ ອັນນີ້ກໍໄດ້ ຮະ ສຳພາດບ່າວຈ້ອຍ ໃຊ່ແລ້ວ. ໃຫ້ບ່າວຈ່ອຍເປັນຄົນສຳພາດກ່ອນ. ສຳພາດນຳກັນນັ້ນແຫຼ້ວ. ແນວໃດກໍຫາວິທີ ແນວໃດກໍຕ້ອງໄດ້ເມືອຢູ່ເຮືອນໂຕເອງ. ແມ່ນ ແນວໃດເຈົ້າຊິໄດ້ເມືອຢູ່ເຮືອນໂຕເອງກະເຮັດເອົາ. ຄັນວ່າຂ້ອຍຊິເຂົ້າໄປກະ ຫ້ວຍ ຢູ່ເຮືອນປູ່ເຮືອນຍ່າເຈົ້າ ເຮືອນປູ່ເຮືອນຍ່ານ້ອງຕຸກກະຍາກເດ້ເນາະ. ມັນກະແລ້ວແຕ່ເຈົ້າພິຈາລະນາແລ້ວ ອັນນີ້ນະ ມັນຢູ່ທີ່ຕົວເຈົ້າກັບລູກເຈົ້າຫັ້ນແຫຼະ ໃຫ້ເຈົ້າຕັດສິນໃຈເອົາ. ເພາະວ່າພວກຂ້ອຍຢາກໄປຖ່າຍເດ້ ມັນກໍຊິຍາກຄືວ່າແຫຼະ ເຮົາກໍເຂົ້າໄປເຮືອນເພິ່ນຫຼາຍ ກໍຢ້ານເພິ່ນເວົ້າ ເຮົາກໍຢາກຊ່ອຍຫຼານນ້ອຍກັບນ້ອງເພິ່ນຫັ້ນແຫຼະ ໂຕສົງສານຫັ້ນນະ. ແລ້ວແຕ່ວ່າອັນນັ້ນດອກ ໃຫ້ເຈົ້າຕັດສິນໃຈເອົາ ນີ້ແຫຼະ ໃຈເຢັນໆໄວ້ ດຽວມື້ອື່ນກໍໄດ້ເມືອແຫຼະ ເຫັນແຫຼະເຮືອນ. ນອນຫຼັບຢູ່ດອກ ຕອນແລງນີ້ກໍໄດ້ເນາະ. ມານີ້ມີ ກິນໄປຊັ້ນເລີຍ ມານີ້ມີ ບໍ່ໝົດ. ເລື່ອງຫຍັງບໍ່ຈ້ອຍ ໄປໃນຫັ້ນແປັບດຽວບໍ່ໄດ້ ຂ້ອຍກໍບໍ່ຈັກໄດ້ຊິຖາມລາວເດ້. ບໍ່ຈັກແນວໃດ ກໍມີແຕ່ວ່າບອກລາວແນວນັ້ນແລ້ວ ມື້ອື່ນກໍຄືລົມກັນແລ້ວເນາະ. ແຕ່ວ່າແຜ ຖ້າເປັນໄປໄດ້ນີ້ ຢູ່ໄດ້ບໍ່? ເມືອຢູ່ ສົມມຸດແກ່ນ້ຳແກ່ໃນເຮົານະ ເມືອຢູ່ພຸ້ນ ກໍໄດ້. ເພາະວ່າແມ່ນຫຍັງ ຂ້ອຍຊິເວົ້າຕົງໆເດີ ຂ້ອຍຊິເວົ້າຕົງໆນຳເຈົ້າເລີຍຊະ ເພາະວ່າ FC ເພິ່ນກໍຄອມເມັນຫຼາຍນະ ຖ້າຢູ່ນີ້ ກໍບໍ່ແມ່ນດອກວ່າປູ່ຍ່າເພິ່ນບໍ່ດີຈັ່ງຊັ້ນຈັ່ງຊີ້ ກໍເພາະວ່າມັນມີແຂກັບ FC ແລ້ວຫັ້ນນະ ເກງໃຈເພິ່ນເນາະ. ແມ່ນ ມີແຂກັບ FC ແລ້ວ ແບບວ່າເຮົາເຂົ້າຖ່າຍ ເຂົ້າຊ່ວຍເຫຼືອນ້ອງຕຸກ ເວລາເຮົາຊື້ຜ້າອ້ອມ ຊື້ນ້ຳ ຊື້ນົມ ຊື້ຫຍັງເຂົ້າໄປຝາກ ມັນຊິບໍ່ເປັນການສ່ວນຕົວ ເພາະວ່າມັນເປັນເຮືອນເພິ່ນ ມັນບໍ່ແມ່ນເຮືອນນ້ອງຕຸກເອງຫັ້ນນະ ແລ້ວມັນຊິລົບກວນເພິ່ນເກີນໄປ. ເພິ່ນກໍບໍ່ແມ່ນດອກວ່າເພິ່ນບໍ່ຢາກ ບໍ່ໃຫ້ເຂົ້າ ບໍ່ໃຫ້ຢູ່ ບໍ່ໃຫ້ຖ່າຍ ກໍມັນເຮົາເກງໃຈເພິ່ນເອງຫັ້ນນະ. ຖ້າເປັນໄປໄດ້ນະ ຄວາມຄິດເຫັນຂ້ອຍ ສະໃຫ້ເມືອຢູ່ພຸ້ນແລ້ວ ແກ່ເອົານ້ຳໃນນະ ມັນອີກຢ່າງເຈົ້າກໍສະດວກດູແລລູກໂຕເອງ ເພາະວ່າເທົ່າທີ່ຂ້ອຍເບິ່ງນີ້ ບໍ່ແມ່ນດອກວ່າເຂົາເຈົ້າຜິດກັນ ກໍຄືບໍ່ປານໃດນະ ດອງກັນກໍແຫຼະ ຄືບໍ່ເຫັນຄ່ອຍເວົ້າກັນຫັ້ນນະ. ແຕ່ວ່າຄວາມໃນນະ ຊິເປັນແນວໃດຂ້ອຍກໍບໍ່ຮູ້ນຳ ເວົ້າອັນນີ້ກໍຄວາມຄິດຂອງຂ້ອຍ. ລົມກັນເບິ່ງອີກເທື່ອເດີພໍ່ເດີ. ມີແຕ່ລົມກັນແລ້ວ ມີແຕ່ວ່ານ້ຳກໍແກ່ເອົາຫັ້ນແຫຼະ. ລົມກັນກັບລູກເຂີຍເຈົ້າຫັ້ນແຫຼ້ວ ໃຫ້ເພິ່ນຄຸຍກັບພໍ່ກັບແມ່ເພິ່ນ ບໍ່ແມ່ນແນວອື່ນດອກ. ເພາະວ່າເຈົ້ານະ ມັນອອກຄວາມຄິດເຫັນຫຍັງຫຼາຍບໍ່ໄດ້ ມັນອາດຊິອາໄສເພິ່ນຢູ່ເນາະ ເປັນນ້ຳເປັນຫຍັງຫັ້ນນະ ຕ່າງໆນານາ ເປັນລົດເປັນຫຍັງເນາະ. ເຮັດແນວໃດຊະ ເພາະວ່າລູກກັບລູກນຳກັນລະເດ້. ຄັນວ່າລູກເຈົ້າຜູ້ດຽວກໍແນວໜຶ່ງໄດ໋ເນາະ. ເບິ່ງນຳກັນແນວໃດກໍໄດ້. ຖ້າຢູ່ພີ້ຄື FC ເພິ່ນຄອມເມັນກໍແມ່ນຄວາມເພິ່ນຢູ່. ເຈົ້າກໍຄັນຊິລົງມາ ກໍມັນກໍຊິເປັນບໍ່ຄັກບໍ່ແນ່ ເປັນບໍ່ມ່ວນນະ ມັນບໍ່ສ່ວນຕົວເນາະ. ຈັກຊິວ່າຈັ່ງໃດລະ ອັນນີ້ກໍໄດ້ ຂ້ອຍກໍໄດ້ອອກຄວາມຄິດເຫັນຊ່ຳນັ້ນລະພໍ່ຈ້ອຍ. ບາງເທື່ອບາງທີເຮົາຢູ່ໄປສັກພັກ ມີຜູ້ໃຫຍ່ໃຈດີ ຜູ້ເພິ່ນອັນຢາກຊ່ວຍນ້ອງຕຸກຫັ້ນນະ ຜູ້ເພິ່ນຮັກແພງ ເພິ່ນອາດຊິຊ່ວຍເລື່ອງນ້ຳເລື່ອງຫຍັງເຂົ້າມາກໍມີໄດ໋ ເວົ້າບໍ່ໄດ້ໄດ໋ ເພາະວ່າຊ່ວຍແລ້ວນີ້ບໍ່ແມ່ນມັນຊິສູນເປົ່າເນາະ ມັນກະໄດ້ໃຊ້ຕະຫຼອດໄປ ເຖິງຊິອອກກຳແລ້ວກໍໄດ້ຫັ້ນນະ ເນາະ. ແມ່ນ. ຂ້ອຍວ່າແນວນັ້ນ ແກ້ເອົາຈັກເລັກຈັກໜ້ອຍກ່ອນ. ແມ່ນ. ເພາະວ່າເພື່ອຄວາມສະດວກແທ້ຂ້ອຍແດ່ ເຂົ້າໄປຖ່າຍແລ້ວກໍສຳພາດຫັ້ນແຫຼ້ວ. ອີກຢ່າງຜູ້ໃຫຍ່ທາງຊຸມເຮົານີ້ກໍເພິ່ນຕ້ອງການຢາກເບິ່ງໃຫ້ອັບເດດຕະຫຼອດ ໃຫ້ຊື້ຂອງໄປຝາກໄປຕ້ອນເວລາເຂົ້າໄປຫັ້ນເດ້ ມັນກໍສະດວກໃຫ້ເຮົາພ້ອມ. ໄດ້ພໍ່ຈ້ອຍເອີຍ ແມ່ນບໍ່ບ່າວຈ້ອຍ? ບ່າວວຽງນີ້ເນາະ. ເອົາ ກະຄືເວົ້າຫັ້ນແຫຼະ ມີແຕ່ວ່າລົມກັນ ລົມກັນກັບລູກເຂີຍ ວ່າຊິເຮັດແນວໃດ ກະເພື່ອວ່າຢາກມີຜູ້ຊ່ວຍ ບາງເທື່ອບາງທີເນາະ ເວົ້າບໍ່ໄດ້ເດ້ ຊ່ວງລູກນ້ອຍນີ້ ຊ່ວງລູກນ້ອຍນີ້ ນ້ອງໄຊນີ້ກໍອາດຈະບໍ່ໄດ້ໄປເຮັດວຽກເຮັດງານ ວ່າຕ້ອງເບິ່ງເມຍເດ້. ບໍ່ມີຮອດເງິນ ແມ່ນ ຊິຊື້ອັນຫຍັງເນາະ. ແມ່ນ ຕ້ອງເບິ່ງເມຍ ສົມມຸດວ່າບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນປ້ອນເພິ່ນຍື່ນນີ້ ເຮົາວ່າຢາກຍາກໄດ໋ ຕໍ່ໄປໃນອະນາຄົດເນາະ. ຕ້ອງນະ ສິ່ງຂອງຕຽມຂາຍ ແມ່ງົວໂຕຄວາຍກໍຄືບໍ່ເຫັນຫັ້ນນະ ຖ້າເຮົາຜູ້ເບິ່ງເຫັນກັນເນາະ. ໂດຍ. ພໍຊິໄດ້ຂາຍມາໃຊ້ຈ່າຍກໍໄດ້ຫັ້ນນະ. ວ່າທາງອັນ ເວົ້າງ່າຍໆ ກໍທາງຄອບຄົວຂອງບ່າວໄຊເພິ່ນນີ້ກໍຊື້ເຂົ້າຊື້ນ້ຳກິນຕະຫຼອດຢູ່ແລ້ວເນາະ ເພິ່ນບໍ່ໄດ້ເຮັດໄຮ່ເຮັດນາເດ້. ຄືເຮົາສາມັນທຳມະດາ ຄືເຮົານີ້ຍັງວ່າບໍ່ໄດ້ເຮັດນາ ກໍເຮົາບໍ່ໄດ້ຊື້ເຂົ້າ ຊື້ເຮັດໃຫ້ຢູ່ໃຫ້ກິນໄປແບບນັ້ນ. ມີແຕ່ຢາກໃຫ້ເຈົ້າມາແລງແລ້ວພິຈາລະນາລົມກັນເບິດໝູ່ອີກ. ຫຼັກໆແລ້ວນະໃຫ້ລົມຜົວນ້ອງຕຸກ ເພາະວ່າຜົວນ້ອງຕຸກນີ້ຊິລົມກັບປູ່ກັບຍ່າເພິ່ນ. ເຂົ້ານ້ຳຊ້ຳປານຳເຮືອນມາຫຍັງກໍຍັງມີຢູ່ບໍ່? ນຳເຮືອນບາງທີເຈົ້ານອນເຮືອນນ້ອງຕຸກ. ໂອ້ ມັນກໍບໍ່ມີ. ບໍ່ມີ. ອ້າວ ຊຸມເຈົ້າກິນເຂົ້າໃສ ຊ່ວງຊຸມເຈົ້າມາຢູ່ນຳລາວ? ຊື້ ຊື້ເປັນໂລເປັນຫຍັງບໍ່? ແມ່ນ. ອໍ ຊື້ເປັນໂລເປັນຫຍັງ. ເພາະວ່າແຕ່ກີ້ນັ້ນເຂົານ້ອງຕຸກຢູ່ກັນນະ ມີແຕ່ວ່າມາກິນຢູ່ເຮືອນປູ່ເຮືອນຍ່າພີ້ບໍ ຄືວ່າແນວໃດ? ເພິ່ນວ່າແນວນັ້ນແຫຼະ ປູ່ຍ່າຂອງລາວ. ຂອງເຂົາເຄື່ອງນຳເຮືອນນະບໍ່ໄດ້ມີຫຍັງເລີຍບໍ? ບໍ່ມີ. ເຮືອນເປົ່າຊື່. ຄັນສົມມຸດເມືອຢູ່ພຸ້ນ ບໍ່ມີເຂົ້ານ້ຳກິນ ກໍຄ່ອຍຊິລົມເບິ່ງທາງຜູ້ໃຫຍ່ທາງເຮົາເບິ່ງກ່ອນເນາະ ຕູ້ວຽງ. ແມ່ນ ໆ ເພາະວ່າຈົນກວ່າຖ້າເຈົ້າຊິດູແລກັນແຂງແຮງຂຶ້ນໄປ ຈັ່ງໄປຫາທຳງານໄດ້ ເວົ້າງ່າຍໆຊະ. ຂ້ອຍຊິລົມໃຫ້ເພິ່ນຊື້ເຂົ້າຊື້ນ້ຳໃຫ້ລອງເບິ່ງ ເທື່ອເພິ່ນໃຫ້ຊື້ກໍມີເນາະ. ແມ່ນໆ. ອັນນີ້ກໍເຮົາກໍຍັງຕັດສິນໃຈບໍ່ໄດ້ ຕ້ອງຖາມຄຸຍກັບເພິ່ນກ່ອນໄດ໋ເນາະ ບ່າວວຽງ. ໂດຍ. ແມ່ນຫຍັງກໍໄດ້. ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ແນວຢູ່ແນວກິນ ຄັນເຮົາບໍ່ຫາ ຄັນເຮົາບໍ່ເຮັດ ກໍຄືວ່າບໍ່ມີກິນ ຕ້ອງຫາຕ້ອງເຮັດ. ແລ້ວບັດນີ້ເຂົ້ານ້ຳຊຳປາ ບັດຄືທາງລາວນີ້ກໍຫາກໍມາ. ເຈົ້າຂຶ້ນມາແຕ່ວັງເຜົາຖ່ານນີ້ໄດ້ຈັກເດືອນ ຮອດເດືອນແລ້ວບໍ່? ຍັງບໍ່? ຍັງບໍ່ຮອດ. ກະວ່າລູກຮູ້ກະແບບວ່າ ກະວ່າລູກເລີ່ມຢາກຊິຄອດຊິຫຍັງນີ້ບໍ່ ຂຶ້ນມານີ້? ແມ່ນ. ຂຶ້ນມາວັນທີ 14. ມາຮອດ. ລາວກໍຫາກໍຂຶ້ນມານີ້ເນາະ ມາບໍ່ດົນກໍລູກຄອດເນາະ. ເພິ່ນໂທບອກວ່າຊິຄອດຊິບໍ່ ຈັ່ງຂຶ້ນມາ? ບໍ່ ໃນເທື່ອຂຶ້ນມາຈອບ ເພິ່ນວ່າແນຮອດເດືອນຄອງແລ້ວ ຂຶ້ນມາຈອບເບິ່ງ ຈອບເລີຍ. ອໍ ກະວ່າເດືອນໃກ້ຊິໄດ້ແລ້ວ ທ່ຽວມາຈອບລູກເອົາ. ແມ່ນ. ມາໂດດຄອດອະດີເນາະ. ແມ່ນ. ຢູ່ເລີຍ ບັດນີ້ງານການທີ່ວ່າ ທີ່ບ່ອນນັ້ນນະ ໄດ້ລາໄດ້ຫຍັງແດ່ບໍ່? ເຮົາກໍຊິຈົບຄລິບໄດ້ບາດນີ້ ຂ້ອຍຮູ້ເລື່ອງລະ ເພິ່ນຊິລົງ ເພິ່ນວ່ານະ. ເພິ່ນຊິລົງເນາະ ບ່າວຈ້ອຍ. ບ່າວຈ້ອຍນະ ໄດ້ລຸງຈ້ອຍໄດ້ອັນນີ້ ລຸງຈ້ອຍຈ້ະ. ພຸ້ນບ່າວຈ້ອຍ. ມີແຕ່ວ່າຊິລົມກັນເນາະ. ໃຫ້ເພິ່ນລົມກັນອີກທີແລ້ວ ລົມກັນ ມື້ອື່ນນະ ຈັ່ງຮູ້ຄຳຕອບ. ລົມກັນ ລົມກັນອີກທີ ແລ້ວກະເລື່ອງເຂົ້າເລື່ອງນ້ຳ ກໍຊຸມເຮົາຊິປຶກສາທາງຜູ້ຫຼັກຜູ້ໃຫຍ່. ແມ່ນ. ເພາະວ່າເມືອຢູ່ເຮືອນລຸງຕຸກນະ ບໍ່ມີເຂົ້າກິນ ຖ້າເມືອຢູ່ນະ. ເຂົ້າກິນ ແລ້ວກໍບໍ່ວ່າຊິເປັນຖ່ານເປັນທີນ ແນວຈຸຟືນຈຸໄຟ ຫຍັງກໍບໍ່ໄດ້ມີນະ ເຮືອນເປົ່າ. ຖັງນ້ຳຖັງໃນເນາະ. ແມ່ນ ເຮືອນເປົ່າເດ້. ເນາະ ບໍ່ໄດ້ມີຫຍັງເດ້ ເລື່ອງໂຕນັ້ນແຫຼະ ຈັ່ງປຶກສາກັນອີກທີໜຶ່ງ. ອັນນັ້ນແຫຼະ ເຮົາກໍແຈ້ງເວົ້າໃນຄລິບໃຫ້ຜູ້ໃຫຍ່ຮູ້ເດ້. ລະເລື່ອງ ຄັນສົມມຸດວ່າຊິເມືອຢູ່ເຮືອນປູ່ຍ່າເນາະ ແລ້ວກໍເຮົາກໍປຶກສາກັນອີກທີເດ້. ແມ່ນ ເລື່ອງເຂົ້າເລື່ອງນ້ຳເນາະ. ແມ່ນ. ເອົາ ໂອເຄ ພີ່ນ້ອງເດີ ສຳລັບຄລິບນີ້ຂໍໂຕກ່ອນ. ຕາມນັ້ນແຫຼະເຮົາກໍເນາະ. ແມ່ນແຫຼະ ຕາມນັ້ນລະ. ມີແຕ່ວ່າມື້ອື່ນນະຈັ່ງອົດເອົາ ອົດເອົາອີກຄືນໜຶ່ງ ມື້ອື່ນນະຈັ່ງເມືອ. ເລື່ອງເຂົ້າເລື່ອງນ້ຳນີ້ ຂ້ອຍວ່າຊົງຊິໄດ້ຢູ່ດອກເນາະ. ແມ່ນໆ ໄດ້ ເພິ່ນບໍ່ຍາກດອກ ເບິ່ງປານນີ້ເນາະ. ຂະໜາດໜີ້ສິນເພິ່ນຍັງໃຊ້ໃຫ້ ໃຊ້ໃຫ້ເບິດເລີຍ. ແມ່ນ. ຄັນຢູ່ເຮືອນຕົວເອງຕິ ຢູ່ໄປກ່ອນເນາະ. ຄັນເມືອຢູ່ພຸ້ນນີ້ ອາດຊິເຂົ້ານ້ຳກໍຊິບໍ່ມີຜູ້ຊື້ກໍມີໄດ້ເນາະ ບ່າວວຽງ. ຍັງວ່ານີ້ແຫຼະ ເຮົາກໍຍັງບໍ່ຮູ້ເຮືອນໂຕນີ້ກະເປັນແນວໃດ ຜູ້ອັນນັ້ນກະຕ້ອງ ເຮົາກໍທຳຕາມຜູ້ຫຼັກຜູ້ໃຫຍ່ເພິ່ນບອກມາຄືກັນ. ຊ່າງຈ້ອຍນີ້ເປັນຄົນບໍ່ມັກປາກເນາະ. ເຮົາບໍ່ໄດ້ເວົ້າຊ່ຳເມຍລາວຊ່ຳໃດນີ້. ແຕ່ເອົາເມຍມານັ່ງນຳກັນ ບັດເມືອເຮືອນກ່ອນ ຈັ່ງເອົາເມຍລາວມານັ່ງນຳກັນອີກ. ບັດເມືອເຮືອນແລ້ວຕ້ອງໃຫ້ເຂົ້າກ້ອງຕະຫຼອດເດີເມຍເຈົ້າເດີ ບໍ່ໄດ້ໄດ້ແບບນີ້ເນາະ. ແມ່ນ. ເຈົ້າລະບໍ່ເວົ້າຫຍັງຈັກຄຳເດ້. ເອົາ ປະມານນີ້ເດີຊະເດີ ບ່າວວຽງຊິຈົບຄລິບແລ້ວບາດນີ້. ແມ່ນແລ້ວ. ດຽວຊິໄດ້ພາກັນເດີນທາງກ່ອນມື້ນີ້ ມັນກໍຄ່ຳແລ້ວພີ່ນ້ອງເອີຍ. ເມືອຊິເມືອເອົາລົດອີກ ເມືອເອົາລົດແລ້ວຈັ່ງແຍກຍ້າຍກັບທີມງານອີກບາດນີ້. ເອົາ ຈັ່ງໃດກໍຢູ່ດີມີແຮງ ພໍ່ຈ້ອຍ ສະບາຍດີເດີ. ສູ້ໆເນາະ. ສູ້ໆ ອົດເອົາອີກຄືນໜຶ່ງ. ໄດ້ ແລ້ວກໍບ່າວວັດຍັງມີອີກເລື່ອງໜຶ່ງ ຊ່າງຈ້ອຍເອີຍ ເລື່ອງດິນເລື່ອງດອນນີ້ກໍໃຫ້ເຈົ້າໝັ່ນທຳຄວາມດີ ບໍ່ຕ້ອງຕອບໂຕ້ກັບໃຜ. ສົມມຸດວ່າເມືອກໍມີຜູ້ເວົ້າແນວນັ້ນແນວນີ້ຫັ້ນນະ ເສີຍຢູ່ເມາະໆແມະໆໄປ ກໍເຮົາດູແລລູກໃຫ້ເຮົາແຂງແຮງແລ້ວພໍ. ເພາະວ່າເທົ່າທີ່ຂ້ອຍເຫັນນີ້ມັນຢາກ ຄືວ່າລະເວົ້າອອກບໍ່ໄດ້ດອກເນາະ ກໍແລ້ວແຕ່ອັນນັ້ນກໍໄດ້ ມີແຕ່ວ່າເຮົາຢູ່ເມາະໆແມະໆໄປລະພໍ. ເອົາ ໂອເຄ ຂ້ອຍກໍຊິໄດ້ຈົບຄລິບລົງແລ້ວໄດ໋ເນາະ. ລົມກັນໃຫ້ມັນເດັດຂາດ ມື້ອື່ນລະໃຫ້ໄດ້ບອກໃຫ້ຂ້ອຍວ່າຕ້ອງສົ່ງຢູ່ໃສ ມັນຈັ່ງຊິໄດ້ຮູ້ມາຮັບເອົາກັນເນາະ. ແມ່ນແລ້ວ. ອັນນີ້ລົງມາແລ້ວຍັງບໍ່ຮູ້ວ່າຊິໄປສົ່ງນີ້ ມັນກໍເຫງົາຄືກັນເດ້ ຜູ້ໄປສົ່ງກໍໄດ້. ເອົາ ໂອເຄ ຈັ່ງໃດກໍຢູ່ດີແຮງ ເອົາ ສະບາຍດີນະ. ແຕ່ຂ້ອຍຊິໄດ້ກັບລະບາດນີ້ເນາະ ພີ່ນ້ອງເອີຍ. ຄລິບນີ້ກໍຊິໄດ້ຂໍຈົບຄລິບສ່ຳນີ້ແລ້ວ ພີ່ນ້ອງເອີຍເນາະ. ທາງບ່າວບອດກໍຊິໄດ້ກັບກັບທີມງານແລ້ວເນາະ ພີ່ນ້ອງເອີຍ. າເຫດທີ່ຢາກໃຫ້ເພິ່ນເມືອຢູ່ເຮືອນໂຕເອງ ກໍເພາະວ່າມັນເປັນຈຸດປະສົງຂອງຜູ້ໃຫຍ່ ແລະກະ FC ເພິ່ນຄອມເມັນກັນຫຼາຍພີ່ນ້ອງເອີຍ ແລະກະຜູ້ຢາກຊ່ວຍເຫຼືອ ຜູ້ຮັກແພງນ້ອງຕຸກກໍຍັງມີຢູ່ຫັ້ນນະ. ຈັກຊິວ່າແນວໃດລະ ອັນນີ້ກໍໄດ້ ແຕ່ວ່າມັນກໍຂຶ້ນຢູ່ກັບເພິ່ນຕັດສິນໃຈເນາະ. ຖ້າເມືອຢູ່ພຸ້ນ ນ້ຳກໍບໍ່ມີ ໄຟກໍບໍ່ມີ ສົມມຸດວ່າເນາະ ຖັງນ້ຳກໍບໍ່ມີ ເຂົ້າກໍບໍ່ມີ ຫຼາຍໆຢ່າງຢູ່. ທາງບໍ່ບັດກໍຊິໄດ້ລົມເບິ່ງທາງຜູ້ໃຫຍ່ກ່ອນ ອັນນີ້ກໍໄດ້ເນາະ ວ່າເພິ່ນຊິໃຫ້ຈັດການແບບໃດແດ່. ເອົາເນາະ ຄລິບນີ້ກໍໄດ້ ຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເນາະ. ມີແຕ່ວ່າລໍຕິດຕາມຕອນຕໍ່ໄປວ່າຊິເປັນຈັ່ງໃດ ມື້ອື່ນພຸ້ນລະ. ແຕ່ວ່າທີ່ແນ່ໆ ມື້ອື່ນໄດ້ເມືອພີ່ນ້ອງເອີຍ. ມານີ້ນີ້ໃຫ້ພັກຟື້ນຊະກ່ອນ. ໂອເຄພີ່ນ້ອງ ຄລິບໜ້າພົບພໍ້ກັນເນາະ. ບາຍບາຍ.